ສຸກສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ມາຢ້ຽມບ້ານນ້ອງອ້ຳອີກຄັ້ງໜຶ່ງພີ່ນ້ອງ. ຫຼັງຈາກເຮົາມາໃຫ້ຍ້າຍໄຟໃຫ້ເພິ່ນເນາະ ມີວຽກເວົ້າກັບນ້ອງນາງເພິ່ນ ເພິ່ນວ່າມີເລື່ອງກ່ຽວກັບໄຟ ເພິ່ນວ່າ ຫຼືວ່າ ພຸ້ນ ມາກະເອື້ອຍເພິ່ນໃຫ້ມາຖາມເບິ່ງວ່າເປັນແນວໃດເນາະ. ສຸກສະບາຍດີເດີ ຍາມເຊົ້າໆ ພີ່ນ້ອງ. ມື້ນີ້ມາຢ້ຽມນ້ອງອ້ຳອີກຄືເກົ່າພີ່ນ້ອງ. ເພິ່ນເຮັດຮົ້ວເຮັດຫຍັງ ເຮັດຂັງໃໝ່ເບິດແລ້ວ. ເພິ່ນອັດຮົ້ວບໍ່ນີ້ທິວ? ໂອ້ຍ ອັດເຕັງບໍ່ຈັກ ຫຼືວ່າບໍ່ໃຫ້ເຕັງມາບໍ່? ໃສແມ່ ໃສເດ້ແມ່ ໃສລະ? ແມ່ຢູ່ເຮືອນບໍ່? ນາງລົງເຫັນນາງ ຊິຖາມນີ້ ມີເລື່ອງມາຖາມເດ້ບັດນີ້ຮະ. ເຮັດຫຍັງ ກິນເຂົ້າແລ້ວບໍ່? ໂອ້ ປ້ອນເຂົ້າລູກຢູ່. ວ່າມາຫຍັງອ້ຳ? ອໍ ບໍ່ໄດ້ໄປໂຮງຮຽນບໍ່? ໄປ. ໂອ້ ຫາກະຕື່ນບໍ່ ຜູ້ສາວນ້ອຍນີ້ຮະ? ປ້ອນເຂົ້າລູກ. ເອົາຜົວໃສຊະ? ບໍ່ ຢູ່ ຄືໄປໃຊ້ແຕ່ເຊົ້າແທ້? ແມ່ນໄປຢາມກັບບໍ່? ແມ່ນ ໄປຢາມກັບ. ແນ່ ໄປຢາມ. ສະບາຍດີ. ໂອ້ ຫາກະຕື່ນນອນບໍ່ນີ້ຮະ? ໂດຍ. ບໍ່ ໂດຍ. ເຮັດໃດ ມີເລື່ອງຫຍັງ? ເລື່ອງໄຟຟ້າ ໄຟຟ້າ ເພິ່ນເກັບຄ່າເສົາໄຟຟ້ານະເວົ້າ. ແບບເສົາແບບໃດ? ເສົາແບບໃດ? ເສົາແບບເຮົາຕໍ່ມາແຕ່ອັນທາງພຸ້ນນະ ທາງຫົວມໍເຕີມັນນະນະ. ຄືມາເກັບຄ່າເສົາບໍ່ ຫຼືວ່າ? ແມ່ນ ເກັບຄ່າເສົາ. ອັນທີ່ມາເກັບເສົານີ້ບໍ່ ຫຼືເສົາໃດ? ເສົານີ້ນະເວົ້າ. ແມ່ນບໍ່? ແມ່ນ ເສົາທີ່ເຮົາຕໍ່ອອກມາ. ມາເກັບຄ່າເສົາເປັນແບບໃດ? ເປັນປີຫຼືເປັນຫຍັງ? ເປັນປີນະ. ບໍ່ ປີເທົ່າໃດປີໜຶ່ງ? ເພິ່ນມາເກັບນັ້ນປີ ຫາກໍມາເກັບປີນີ້ນະ 5000 ບາດ. ເອົາ ແລ້ວບໍ່ໄດ້ຖາມເພິ່ນວ່າເປັນຫຍັງຄືມາເກັບ? ບໍ່ໄດ້ຖາມເພິ່ນບໍ່? ເພິ່ນວ່າເພິ່ນເກັບຄູ່ຫຼັງເຮືອນນັ້ນນະເວົ້າ ຄູ່ທົ່ວໄປເລີຍບ້ານ. ໂອ້ ຢູ່ໃນບ້ານນີ້ບໍ່? ແມ່ນ ເກັບຢູ່ໃນບ້ານນີ້ກໍເກັບເບິດແລ້ວເພິ່ນເວົ້າ. ບໍ່? ແມ່ນ. ໃນບ້ານນີ້ເກັບເບິດແລ້ວ ໃນບ້ານນີ້. ເພິ່ນອອກມາພີ້ແລ້ວກໍບອກວ່າເກັບເບິດແລ້ວ ທາງນີ້ກໍໄດ້ ເພິ່ນວ່ານະ. ເອົາບໍ່? ອັນນີ້ໃສ່ເຮືອນເອື້ອຍວັນຕາເກັບບໍ່? ເກັບ ເກັບເບິດເລີຍ. ແຕ່ຫາກໍເກັບປີນີ້ບໍ່ ຫຼືວ່າໃດ? ວ່ານ້ອງຫາກະຢູ່ ຫາກະເຫັນວ່າມາເກັບປີນີ້. ຫາກແຕ່ລະປີເພິ່ນມາເກັບຄູ່ປີບໍ່ ຫຼືວ່າ? ໜ້າຊິແມ່ນ ເພາະວ່ານ້ອງກໍໄປຢູ່ ແມ່ຢູ່ນີ້. ເກັບຄ່າລັກພາຍແບບເບິດບ້ານນີ້ບໍ່? ແມ່ນ. ໂຢ ມັນແມ່ນບໍ່ເດນະ ບໍ່ອ້ຳ? ແມ່ນຢູ່ບໍ່? ໄປຊື້ຜູ້ໃດ ອັນເກັບໄປ? ບໍ່ປັ້ນ. ອໍ ບໍ່ປັ້ນບໍ່? ແມ່ນ. ອໍ ອັນນັ້ນເດ ຊິໄປຖາມເພິ່ນເບິ່ງຢູ່ ມັນຕ້ອງມີທີ່ມາທີ່ໄປເດ້. ໂດຍ. ອັນນາເພິ່ນກໍຢູ່ທາງພຸ້ນລະ ທາງຂຶ້ນ ທາງໂຄກ. ຢ່າດອກ ດຽວຊິໄປເວົ້ານຳເພິ່ນ. ອໍ ຫາກຢູ່ບ້ານຢູ່ ໂອ້ຍ ເພິ່ນເກັບເບິດແລ້ວ. ແມ່ນ. ເພິ່ນມາບອກຕຳອິດ ເພິ່ນວ່າ ອັນ ເກັບເງິນໄວ້ເດີ ເພິ່ນເວົ້າວ່າເກັບເງິນໄວ້ເສຍຄ່າເສົາໄຟ ເພິ່ນເວົ້າ. ນ້ອງກໍບໍ່ຮູ້ວ່າມັນຊິຫຼາຍປານນີ້ ວ່າ 5000 ບາດພຸ້ນ. ຄືຄ່າມີເຂົ້າໄຟຫຍັງ ຄ່າຫຍັງ? ຄ່າເສົາໄຟຟ້າ. ອໍ ຄ່າເສົາໄຟ. ແມ່ນ ເພິ່ນບອກໃຫ້ເກັບເງິນໄວ້ ເພິ່ນວ່າ. ມາບອກສ່ຳນີ້ ນ້ອງເລີຍຖາມວ່າ ເທົ່າໃດອັນປ້າ? ບໍ່ຮູ້ລາຄາ ເພິ່ນເວົ້າ. 5000 ບາດພຸ້ນ. ແມ່ນ. ໂອເຄ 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 ດຽວຊິໄປຖາມເພິ່ນເບິ່ງວ່າແມ່ນອັນໃດ. ໄດ້ໄປໂຮງຮຽນແລ້ວບໍ່ມື້ນີ້? ຍັງ ຫາກະທອນ ຖືນ້ອງກິນເຂົ້າແລ້ວບໍ່? ຍັງ. ອໍ ອັນນັ້ນບໍ່ ອັນ ໄອ້ໂຕແຊັດຫາອ້າຍບິ້ງບໍ່? ແມ່ນ. ໂອ້ ຫາກະແຊັດເມື່ອຄືນນີ້ບໍ່? ແມ່ນບໍ່ ທິດ ແມ່ນວານນີ້ບໍ່? ດຽວຊິຖາມເບິ່ງວ່າ ອັນທີ່ຜ່ານມາເພິ່ນເກັບບໍ່ຫັ້ນນະ ທີ່ຜ່ານມາ ຫຼືວ່າເພິ່ນຫາກະເກັບປີນີ້? ໂດຍ. ທຸກບ້ານນີ້ເກັບເບິດຄູ່ຫຼັງເຮືອນແມ່ນບໍ່? ມັນແມ່ນບໍ່? ຫຼືວ່າແນວໃດເນາະ? ນ້ອງກໍບໍ່ຮູ້ຄືກັນ ເພາະວ່າຫາກະເຫັນເພິ່ນມາເກັບປີນີ້. ເພິ່ນວ່າຄັນບໍ່ໄດ້ໃນ ພາຍໃນ 10 ມື້ນີ້ເພິ່ນຊິຕັດໄຟ ເພິ່ນເວົ້າ. ເອົາບໍ່? ແມ່ນ. ອໍ ດູ ແມ່ນບໍ່ເນາະບັດນີ້? ຄືອັນຫຼັກໄຟນີ້ເປັນຫຼັກໄຟຂອງໂຄງການເພິ່ນເວົ້າ ແມ່ນ ເພິ່ນມາໃຫ້. ຄິດວ່າອັນເຮົາຊື້ເສົາຊະເອງບໍ່ແມ່ນບໍ່? ອໍ ແບບເອົາງ່າຍຄືເພິ່ນຢາຍໃຫ້ ມາຢາຍໃຫ້ແຕ່ລະເຮືອນ ແຕ່ລະເຮືອນບໍ່? ແມ່ນ. ໂອເຄ ໂອເຄ ຊັ້ນດຽວຊິຖາມມັນ ນັ້ນ ດຽວຊິໄປຖາມລາຍລະອຽດເພິ່ນກ່ອນວ່າເປັນແນວໃດ. ໄປແລ້ວ ໄປແລ້ວ. ໂດຍ. ໄປກ່ອນ ຊິໄປຖາມມັນເຮືອນໜ້າກ່ອນ. ບໍ່ແມ່ນເດ້ ຊິໄປຖາມເຮືອນເອື້ອຍວັນຕາວ່າເພິ່ນເກັບຄືກັນບໍ່ນະ. ໄປກ່ອນພີ່ນ້ອງ ດຽວໄປຖາມເອື້ອຍວັນຕາເພິ່ນວ່າເປັນຄືກັນບໍ່ນະ ເຮືອນເພິ່ນ. ມາຮອດເຮືອນເອື້ອຍວັນຕາກ່ອນ ດຽວເຂົ້າໄປຖາມເພິ່ນກ່ອນ ເລື່ອງໄຟຟ້ານີ້ເປັນແນວໃດເນາະ. ໂຕ ກິນເຂົ້າກັບຫຍັງເອື້ອຍ ແຕ່ເຊົ້າແຕ່ຊຽວແທ້? ບໍ່ລະ ຫຍັງເກາະ? ໂອ້ ນີ້ມາກິນບັກໝູກັບເຂົ້າ. ໂດຍ. ຊັ້ນລະວ່າມັນຈັ່ງຫາກິນງ່າຍເນາະລະ. ອີ່ມແລ້ວບໍ່ເຈົ້າເອື້ອຍ? ອີ່ມແລ້ວ. ອີ່ມແລ້ວ ສະບາຍດີ. ສະບາຍດີ. ມາຢ້ຽມມາຢາມເອື້ອຍເພິ່ນກ່ອນ. ມືດຄຶ້ມຄືຝົນຊິຕົກເນາະ. ແມ່ນລະ. ແລ້ວແລ້ວໝໍນີ້ ຢ່າດື້ເດີ. ເອື້ອຍ ອັນ ຂໍຖາມແດ່ເອື້ອຍ ອັນ ເລື່ອງໄຟຟ້ານີ້ນະ ອັນ ຫຼັກໄຟຟ້ານີ້ເສຍບໍ່ແຕ່ລະປີ? ເພິ່ນເວົ້າເພິ່ນຊິມາເຮັດໃໝ່ນະ ບ່າວບ້ານ. ເພິ່ນເວົ້າວ່າເພິ່ນຊິເອົາເສົາປູນມາຕັ້ງ ໃຫ້ເຮືອນຜູ້ລະຫຼັກ. ເຮືອນຜູ້ລະຫຼັກ? ໂດຍ. ຫຼັກລະເທົ່າໃດນະ? ຫຼັກລະ 5000. ອໍ ອໍ 5000 ຄື ອັນນີ້ ອັນພວກເສົາໄມ້ເສົາຫຍັງກໍບໍ່ ບໍ່ ແມ່ນ ບໍ່ໃຊ້ແຫຼະ. ບໍ່ ຢ່າ ເພິ່ນໃຫ້ຢ່າ ເພິ່ນໃຫ້ເລີກ. ອໍ ເອົາງ່າຍຄືເພິ່ນຊິປ່ຽນເສົາໄຟໃຫ້ໃໝ່. ໂດຍ. ອໍ ເພິ່ນເວົ້າເພິ່ນຈະເອົາເສົາຫຼັກປູນມາໃຫ້ ເສົາໄມ້ນີ້ເພິ່ນບໍ່ເອົາ. ເພິ່ນຊິໃຫ້ເປັນລະບຽບ. ເພິ່ນເວົ້າວ່າຄັນວ່າບໍ່ມີໃຜບໍ່ໄດ້ເງິນໃຫ້ 5000 ແລ້ວນະ ຊິຕັດຟືນຕັດໄຟ. ອໍ ໂອເຄ ໂອເຄ ສະເຂົ້າໃຈແລ້ວຊະ. ແລ້ວເອື້ອຍໄດ້ແລ້ວບໍ່? ເອື້ອຍວັນຕາຊິຕັດໃຫ້ກັນບັດນີ້. ໂຢ ຮ້ອນແລ້ວເນາະນາງເນາະ. ເພິ່ນຊິຕັດໄຟກໍຊິຮ້ອນ ຮ້ອນແລ້ວເນາະ. ເອີຍ ລາວເວົ້າວ່າ ໂອ້ຍ ຄັນວ່າວານນີ້ເພິ່ນເວົ້າ. ອໍ ເມື່ອວານນີ້ບໍ? ເພິ່ນໃຫ້ພັດໃຫ້ເອື້ອຍ 10 ມື້ ເພິ່ນເວົ້າ ໃຫ້ໄດ້ເງິນໄປຖອກທັງລັດທັງຫຼວງ. ເພິ່ນລະເວົ້າວ່າພັດໃຫ້ 10 ມື້ ພັດໃຫ້ 10 ມື້ ຄັນວ່າບໍ່ໄດ້ເງິນລະ ເພິ່ນຊິຕັດຟືນຕັດໄຟ ເພິ່ນເວົ້າ. ເອື້ອຍລະເວົ້າວ່າ ໂອ້ຍ ຕັດກໍຕັດແລ້ວ ເອື້ອຍກໍວ່ານີ້ລະ ຄັນນ້ອງກໍບໍ່ມີ ອ້າຍເອີຍວ່າ. ໂຢ ມາແບບກະທັນຫັນເນາະ. ແຕ່ຂະໜາດເຮືອນຊານນີ້ກໍຍັງ ໃຫຍ່ເພິ່ນມາເຮັດໃຫ້ ເອື້ອຍວ່ານີ້ ເພິ່ນມາຊ່ອຍມາເຫຼືອ ເອື້ອຍວ່າ. ໂອ້ ເພິ່ນຄືຜະເດັດການແທ້ເພິ່ນນີ້ຮະ ຄືໂຫດແທ້ ຄືຜະເດັດການແທ້. ເອື້ອຍກໍຍັງບໍ່ຈັກ ເພິ່ນວ່າ ເພິ່ນເວົ້າອັນນີ້ນະ. ແທນທີ່ຊິແບບຜ່ອນກໍໄດ້ເນາະ ເດືອນລະພັນ ຫຼືວ່າຄ່ອຍມາເກັບເນາະ ແຫຼະເນາະ. ຍັງວ່າ ຍັງອັນນັ້ນໄດ້ນະ ອັນນີ້ມາໃຫ້ກຳນົດໄວ້ ຂີດເສັ້ນຕາຍເລີຍ. ເພິ່ນເວົ້າເດືອນ ອັນ ເພິ່ນເວົ້າວ່າ 10 ມື້ ພາຍໃນ 10 ມື້ໃຫ້ໄດ້ 5000 ເພິ່ນວ່າ. ຄັນວ່າບໍ່ໄດ້ລະເພິ່ນຊິຕັດຟືນຕັດໄຟ ເພິ່ນເວົ້າ. ເອື້ອຍກໍເລີຍວ່າ ໂອ້ຍ ຕັດກໍຕັດແຫຼະອ້າຍ ວ່າຈັກຊິເຮັດແນວໃດ ນ້ອງກໍໄດ້ ນ້ອງກໍບໍ່ມີ ເອື້ອຍວ່າ ແຕ່ຂະໜາດເຮືອນຊານນີ້ເພິ່ນກໍຍັງມາເຮັດໃຫ້ ເອື້ອຍວ່າເນາະ ເຮືອນຢູ່ນີ້ກໍໄດ້ ເງິນ 5,000 ບໍ່ຫາໄດ້ງ່າຍເດ້ 10 ມື້ນີ້ ຕໍ່ແຕ່ຫຼັກໄຟນະ 5,000 ຄ່າເພິ່ນຕໍ່ໃຫ້ຕໍ່ຫຍັງ ລວມແລ້ວເປັນ 6,000. ເອົ້າ ມີຄ່າຕໍ່ໃຫ້ອີກ? ແມ່ນ ເພິ່ນຕໍ່ໃສ່ນັ້ນໃຫ້ ລວມແລ້ວເປັນ 6,000. 6,000 ອີກ? ແມ່ນ. ບາດນີ້ເນາະ ຕໍ່ສາຍໃສ່ຫຼັກນຳ. ເອົາງ່າຍຄືເພິ່ນຊິ ມັນຍົກຍ້າຍໃຫ້ເບິດ. ແມ່ນ ເພິ່ນເຮັດໃຫ້ເບິດ ແຕ່ວ່າເຮົາຕຽມເງິນໄວ້ຊື່. ບໍ່ໄດ້ ຊິບໍ່ມີໄຟຟ້າໃຊ້ແລ້ວໄດ້ບັດນີ້ຮະ ອອກໄປນອນນາເຕັງເດີ ເຕັງແຮງຄັກ ແຮງໃຊ້ໂຊລາເຊວບໍ່ເຕັງ ແຮງສະບາຍເຕັງ ບໍ່ມີຄ່າໄຟອີກ. ເປັນແນວນັ້ນເນາະເອື້ອຍເນາະ. ອໍ ຄິດວ່າເພິ່ນເກັບເປັນປີນີ້ບໍ່ແມ່ນເນາະ? ບໍ່ແມ່ນ. ໄດ້ບາດດຽວເລີຍ. ເອົາງ່າຍຄືອັນຖ້າເພິ່ນມາໃຊ້ໃຫ້ຄືຈົບເລີຍບັດນີ້ ຈົບເລີຍບັດນີ້ ມີແຕ່ເກັບເປັນເດືອນເອົາເນາະ. ໂດຍ ເກັບແຕ່ຄ່າຟືນຄ່າໄຟ ຄ່າເຮົາໃຊ້. ເວົ້າຊັ້ນກໍຍັງວ່າແບບ ຍັງວ່າມີເຫດຜົນອີກຢ່າງ ວ່າຊິມາເກັບແຕ່ລະປີ ປີ 5,000 5,000 ຄ່າຫຼັກໄຟ ໂອ້ ມັນແມ່ນບໍ່? ບໍ່ແມ່ນ. ເນາະ ເຮົາວ່າບໍ່ແມ່ນ ບໍ່ແມ່ນ. ເພິ່ນໃຫ້ໄດ້ບາດດຽວເລີຍ ເພິ່ນເວົ້າວ່າ ເພິ່ນໃຫ້ໄດ້ບາດດຽວ. ຫາກະມາເວົ້າວານນີ້ບໍ່ເອື້ອຍ? ອັນເວົ້າເທື່ອເອື້ອຍໄດ້ຍິນແຕ່ຫຶງນັ້ນແຫຼະ. ອໍ ແຕ່ແຄ່ແບບເພິ່ນມາ ແບບມາເຕືອນ ບອກໄວ້. ໂດຍ. ໃຫ້ຫາເງິນໄວ້ຖ້າ ເວົ້າງ່າຍກໍໄດ້ ປະມານນັ້ນເນາະ. ແບບວ່າບອກໄວ້ນະ ບາດນີ້ແຫຼະ ເອື້ອຍລະວ່າ ໂອ້ຍ ຈັກຊິເຮັດໃດລະວ່າ ຄັນເພິ່ນມາບອກເອງ ເອື້ອຍກໍບໍ່ຈັກຄວາມເວົ້າ. ໂອ້ ເຊີຍຢູ່ລະ ເອື້ອຍກໍຄຳບໍ່ມີເງິນເດ້ ເອື້ອຍມາຫາຄິດຫາທາງບໍ່ອອກ. ບາດນີ້ລະ ມື້ວານນີ້ລະເພິ່ນລະມາ ມາລະເພິ່ນລະເວົ້າວ່າ ຄັນບໍ່ມີເງິນຄ່າຟືນຄ່າໄຟນັ້ນ ຊິຕັດ ເພິ່ນວ່າ. ຄືເອົາງ່າຍຄືຖ້າບໍ່ມີເງິນເອົາມາປ່ຽນເສົາໄຟ ເພິ່ນຊິຕັດໄປກ່ອນ ຄິດວ່າປະມານນັ້ນແຫຼະ. ແມ່ນ ເນາະ ເພິ່ນຊິປົດໄວ້ກ່ອນ. ເອົາງ່າຍ ແບບເອົາງ່າຍຄືເທົ່າໄດ້ ຫຸຍ ເພິ່ນຊິມາເຮັດໃຫ້. ແມ່ນ. ຄິດວ່າຊິປະມານນັ້ນ ເພິ່ນຊິບໍ່ຕັດຖິ້ມເລີຍດອກ. ແມ່ນ. ບາດນີ້ຄັນໄດ້ກໍຈັກຫຶງປານໃດລະ ເອື້ອຍຈຶ່ງຊິໄດ້. ເມືອເຖິກລູກບໍ່ຈັກ. ແນ່ ເມືອເຖິກອອກລູກ. ເອົາເດ້ ເອົາບັກດ້າໄປຂາຍນັ້ນລະ ໄປບໍ່? ໝໍທິບໃສ ໝໍທິບເດ້ຊະ? ໄປໂຮງຮຽນ. ໄປໂຮງຮຽນແລ້ວບໍ່? ໂດຍ. ອັນນີ້ນີ້ ຍ່າໄປແລ້ວບໍ່? ໂອ້ຍ ໂຢ ຫັ້ນນະ ເຕັງມາເມື່ອກີ້ນີ້ນະ ມາໂຄໂລນຢູ່ນີ້ນັ້ນນະ. ໄປເດີ ເພິ່ນຈັບເດ້. ບໍ່ກ້າໄປໂຮງຮຽນນຳ ເມົາທິດໜຶ່ງລະ. ບໍ່? ແຕ່ຂ້າເຂົາສາມມາວ່າຈັບເດັກນ້ອຍນີ້ ເພິ່ນບໍ່ກ້າໄປ. ບໍ່ດະ ນີ້ ໄປໂລດແລ້ວ ໄປ ເຂົາກໍຈັບໄປໂລດແລ້ວ ໄປແຫຼະ. ຢ່າໄປທົ່ວທີບເດີ ຈະໄປຜູ້ດຽວເດີ ເພິ່ນເດີ ຮູ້ບໍ່? ແນວນັ້ນເນາະ ເຫດການ ບໍ່ແມ່ນເຫດການ ອັນ ເລື່ອງລາວເປັນແນວນີ້ເນາະ ເນາະ. ໂດຍ. ອໍ ຄິດວ່າ ອັນ ເພິ່ນມາເກັບແຕ່ລະປີ ປີ 5,000 5,000 ໂຕ. ບໍ່ແມ່ນແຕ່ລະປີດອກ. ຄືເອົາງ່າຍຄືເພິ່ນຊິມາປ່ຽນເສົາໄມ້ເປັນເສົາປູນໃຫ້ ເວົ້າງ່າຍກໍໄດ້ເນາະ. ອໍ ຄືວ່າແມ່ນເນາະ ເພາະວ່າເສົາໄມ້ມັນກໍກົງເບິດແຫຼະ ໂຕກົງໂຕຫຍັງກໍມີນະ. ເພິ່ນວ່າເພິ່ນຈັດໃຫ້ເປັນລະບຽບເບິດນະ ນະບ່າວ. ສົມມຸດວ່າເຮືອນ ຫຼັງຄາເຮືອນມີ 12 ຫຼັງຄາ ຫຼືວ່າ 14 ຫຼັງຄາເຮືອນ ກໍໃຫ້ໄດ້ຜູ້ລະຫຼັກ ຜູ້ລະຫຼັກນະ. ໂອເຄ ໂອເຄ. ໃຫ້ໄດ້ຜູ້ລະຫຼັກ ບາດນີ້ເງິນກໍມີ 5,000 5,000 ແລະຄ່າຫຼັກ ຄ່າປ່ຽນອັນສາຍຟືນສາຍໄຟນັ້ນກໍ 1,000 ກໍເປັນ 6,000. ໂອ້ ເປັນ 6,000. ໂດຍ. ອໍ ໂອເຄ ໂອເຄ ຈັ່ງຖາມເລື່ອງເປັນລາວ ເປັນຂໍ້ເປັນສຽງ ຈັ່ງຮູ້ວ່າເນາະ ມັນເປັນແນວໃດເນາະ. ໂດຍ. ບາດນີ້ແຫຼະ ເອື້ອຍລະເວົ້າວ່າ ໂອ້ຍ ຈະເສຍເງິນມາໃສເດ້ ອຸກໃຈເດ້. ອຸກຄືກັນແຫຼະ ໂອ້ ເພິ່ນເງິນ 5,000 ກໍຫາຊຸມື້ນີ້ ຈັກຊິຫາທາງໃດ. ນີ້ແຫຼະ ເພິ່ນວ່າຊິປ່ຽນໃໝ່ເບິດເສົານີ້. ເຫັນຢູ່ເນາະ ມັນເສົາມັນກົງມັນຫຍັງເນາະ ມັນ ຖ້າເພິ່ນປ່ຽນກໍດີ ວ່າເພິ່ນປ່ຽນ ແບບປ່ຽນເປັນເສົາເຫຼັກ ອັນບໍ່ແມ່ນປ່ຽນເສົາປູນເລີຍເນາະ. ໂອ້ ແຕ່ເປັນເສົາເຫຼັກແລ້ວຢ່າປ່ຽນກໍໄດ້. ເພິ່ນບໍ່ໃຫ້ເສົາເຫຼັກ ເພິ່ນບໍ່ໃຫ້ເລີຍ. ມັນດອກຕໍ່ໄປພຸ້ນ ມັນເຂົ້າຂີ້ໝ້ຽງ ເສົາເຫຼັກ. ເພິ່ນວ່າບໍ່ໃຫ້ເຮັດເສົາເຫຼັກ ເພິ່ນຈະເອົາແບບຖາວອນເລີຍ. ເພິ່ນຈະເອົາແບບແລ້ວບາດດຽວເລີຍນະ. ເອົາເສົາປູນເລີຍ. ໂອ້ ຫຼາຍເຕີບໄດ໋ນີ້ເນາະ ແຖວນີ້ເນາະ ເນາະ ແຖວນີ້ນະ ແມ່ນເບິດແລ້ວແຖວນີ້ເນາະ. ໂດຍ ແມ່ນເບິດແລ້ວ ແມ່ນເບິດແລ້ວນີ້ ແຖວນີ້ເລັ່ງສຸດມານີ້. ໂອ້ 14 ຫຼັກໃຫ້ທັງໝົດ ເພິ່ນຊິເອົາມາລົງໃຫ້. 4 ຫຼັກກັບ ໂອ້ 7-8 ໝື່ນພຸ້ນເດີ. 4 ຫຼັກ ບາດນີ້ເຮືອນໜຶ່ງ ຄອບຄົວໜຶ່ງກໍມີແຕ່ 5,000 5,000 6,000 ພຸ້ນແຫຼະ ໄລ່ 6,000 ກໍ ເອີ ໄລ່ 6,000 ເລີຍ. 8 ໝື່ນປາຍ 8-9 ໝື່ນພຸ້ນແຫຼະ. 4 ຫຼັງຄາເຮືອນ ກໍຫຼັງຄາເຮືອນໜຶ່ງ 6,000 6,000. ເພິ່ນຊິເອົາຈົນວ່າເບິດຄົນ. ເຂົາວ່າໃຜບໍ່ທັນໄດ້ໃຫ້ເງິນ ແລ້ວຕັດໄຟໄວ້ກ່ອນ. ເອົາງ່າຍຄືເພິ່ນຊິຕັດໄຟໄວ້ກ່ອນ. ໂດຍ ປົດໄຟໄວ້ກ່ອນນະ ເທົ່າໃດພຸ້ນແຫຼະ. ເຮືອນລະ 6,000 ບາດເນາະ ໂອ້ໂຫ ໜັກຢູ່ດອກ. ຂ້ອຍແຕ່ອອກລູກເລີຍ ໄດ້ໃຫ້ວ່ານີ້. ເຮົາກໍທັນກິນເຂົ້າເດ້ ເຮົາມາຖາມເລີຍວ່າ ໂອ້ ເປັນຈັ່ງໃດເນາະ. ອັນນັ້ນດອກ ເຫັນອ້າຍບິ້ງເວົ້າດອກ ເພິ່ນໄປຖາມໃຫ້ແດ່ ເພິ່ນມາຖາມໃຫ້ ເຮົາເລີຍໄປຖາມວ່າເປັນຈັ່ງໃດນະ ເລື່ອງລາວເປັນຈັ່ງໃດ. ໂອ້ ເອົາງ່າຍຄືບໍ່ແມ່ນແຕ່ເຮືອນນັ້ນເນາະ ເປັນເບິດແຖວນີ້ເນາະ. ເປັນໝົດເລີຍ ເປັນໝົດເລີຍນະເມົາ ເນາະ ແຖວນີ້ເນາະ ແມ່ນເບິດແຖວນີ້ເນາະ. ແມ່ນເບິດແລ້ວ ຜູ້ໃດໃຊ້ຫຼັກໄມ້ແຖວນີ້ນະ ແຖວທາງອອກມາມັນແບບ ອັນຜູ້ໃດຕໍ່ໄຟທາງໃນອອກມາ ທາງເຮືອນເອື້ອຍນີ້ແມ່ນເບິດເລີຍລະ. ອໍ ເຮືອນເຂົານ້ອງນາງ ເຮືອນເຂົາອັນສາວສີ ເຮືອນເຂົາຜູ້ໃດແຖວນັ້ນ ແມ່ນໝົດສຸດເລີຍ. ແມ່ນເບິດເນາະ. ໂອ້ ຕົວຕຽງເຮັດໄມ້ເບິ່ຍນະ. ໂດຍ ແນ່ ລູກເຂີຍແລ້ວບໍ່ ອັນເຮັດໃຫ້ນະ. ລູກເຂີຍ ແນ່ ຊັ້ນລະວະ. ແໜ້ນໜາຖາວອນເລີຍເບິ່ຍ ຊ່ຳຊິນອນ. ແນ່ ໂຕອ້າຍຈົວກໍມາບໍ່ ຈົວກໍໄດ້. ໂດຍ ຈົວຂຶ້ນມາ ເອື້ອຍ ຢູ່ດີມີແຮງສູ່ທຸກຄົນເນາະ. ໂດຍ ມາຖາມເລື່ອງລາວຊື່ນ້ອງນາງ ປ້າ ຖ້າຕະຫຼອດເດ້ ຄອດມື້ໃດເນາະ ຍັງມາລຸ້ນເດ້ນີ້ຮະ. ເດືອນ 7 ເນາະ ໂອ້ ຍັງບໍ່ດົນເດ້ ອີກປະມານ 3-4 ເດືອນນີ້ນະເນາະ. ໂດຍ ອໍ ຊິໄດ້ເປັນແມ່ຄົນແລ້ວເດ້ບັດນີ້ຮະ. ພໍ່ເພິ່ນເວົ້າວ່າຢາກທາຍຊື່ໃຫ້ລູກສາວກະ ຝາກບອກໃຫ້ເດີ ອ້າຍເພັດເອີຍ. ໂອ້ ຢາກ ຕັ້ງຊື່ໃຫ້. ໂອ້ ເອົາງ່າຍຄືອັນ ລູກສາວຫຼືລູກຊາຍໃນທ້ອງ? ຍັງບໍ່ຮູ້ ຍັງບໍ່ຮູ້. ອໍ ແບບຢາກໃຫ້ອັນ ທາງອ້າຍບິ້ງບໍ່ຕັ້ງໃຫ້ ເຮົາ ໂດຍ ເຮົາວ່າໜ້າຈະເປັນອ້າຍບິ້ງຕັ້ງໃຫ້ໜ້າຈະດີກວ່າ ເຮົາວ່າເນາະ. ໂດຍ ຝາກຫຼືວ່າຝາກ ຖ້າແມ່ນຕັ້ງຊື່ ຢາກໃຫ້ຕັ້ງຊື່ລູກໃຫ້ບໍ່? ປະມານນັ້ນ ໄດ້ຍິນພໍ່ເພິ່ນເວົ້າແຄ່ລູກຊາຍນະຮູ້ຢູ່ຊື່. ໂອ້ ລູກຊາຍນະຮູ້ ຖ້າເປັນລູກສາວເດ້ຊະ? ລູກສາວບໍ່ຈັກ ລູກສາວ ອັນທ້ອງໜ້າຈະເປັນລູກສາວ ເຮົາວ່າ ຄິດວ່ານະ ເນາະ. ຖ້າມັນແມ່ນ ຖ້າມັນແມ່ນເນາະ. ອໍ ລູກສາວ ລູກຊາຍກໍດີຄືກັນ. ເອົາລະ ລູກສາວກໍດີຄືກັນ ລູກຊາຍກໍດີຄືກັນ ບັດເກີດມາກ່ອນ ເອີ ຊິຕັ້ງຊື່ໃຫ້ ໃຜບໍ່ຕັ້ງຊິຕັ້ງໃຫ້ດອກ. ເອີ ໂຢ ຢາກໃຫ້ອັນຜູ້ໃດເນາະ ທາງອ້າຍບິ້ງໄດ້ຕັ້ງໃຫ້ເນາະ ຈັ່ງຄືແດ່. ເອີ ຈັ່ງມີວາສະໜາສູງຄືເພິ່ນແດ່ເນາະດະ. ເສົ້າແທ້ດະ ນີ້ ບໍ່ໄດ້ໄປໂຮງຮຽນ. ເອີ ບໍ່ໄດ້ໄປໂຮງຮຽນ ທິດໜຶ່ງແຫຼະ ຢ້ານຂະໂມຍ. ມື້ວານເອົາເງິນໃຫ້ໝົດ ທິດ 10,000 ວານນີ້ ທິດໄປໂຮງຮຽນ ເອີ ເອົາເງິນໃຫ້ 10,000 ໄປແລ້ວ ເຮັດນະ ບໍ່ໄດ້ບໍ່ໄປແລ້ວແຫຼະ ໂຕຊິໄດ້ໄປຊັ້ນ. ກັບລະເອື້ອຍ ຢູ່ດີມີແຮງສູ່ຜູ້ສູ່ຄົນ ທັງນ້ອງນາງນະກະ ດຽວວັນຕານຳ ດຽວມື້ໜ້າມື້ໃນຊິມາຢ້ຽມໃໝ່. ເອີ ໂອເຄເດີພີ່ນ້ອງ ກະມາຢ້ຽມມາຢາມທັງເອື້ອຍເພິ່ນ ແລ້ວກະມາຖາມເລື່ອງລາວໄຟຟ້າຫັ້ນແຫຼະ ວ່າທີ່ມາທີ່ໄປມັນເປັນແນວໃດເນາະ. ກໍເລີຍເພິ່ນໃຫ້ຮູ້ແລ້ວວ່າ ເພິ່ນຊິມາປ່ຽນຫຼັກໄຟໃຫ້ຊື່ໆ ພີ່ນ້ອງ ບໍ່ແມ່ນເພິ່ນມາເກັບເປັນປີດອກ ເພາະວ່າຫຼັກໄຟແຕ່ລະຫຼັກມັນກໍເລີ່ມດອກ ເລີ່ມໂກ່ງ ເລີ່ມຫຍັງເນາະ ເພິ່ນອາດຈະມາປ່ຽນໃຫ້ໃໝ່ ເປັນເສົາປູນ ເປັນຖາວອນເລີຍເພິ່ນວ່າ. ສະບາຍດີເດີ ໄປແລ້ວພີ່ນ້ອງ ມາກັບລູກຊາຍນ້ອຍ ໄປລະ ບາຍບາຍ ໄປເດີເດີ. ເອີ ໄປແລ້ວພີ່ນ້ອງ. ໂອ້ ສີເຮືອນກໍຍັງບໍ່ລ້າເນາະ ຍັງສີຍັງແຈ່ມຄືເກົ່າ ສີເຮືອນນີ້ໄກ. ເອີ ຄັກໆ ສີເຮືອນນີ້. ໄປແລ້ວພີ່ນ້ອງເອີຍ. ເອີ ໄປແລ້ວເດີພີ່ນ້ອງ. ສະບາຍດີສູ່ຜູ້ສູ່ຄົນເນາະ.